ບາຍດີທ່ານຜູ້ຊົມເນາະ, ມື້ນີ້ກໍມາພົບກັບການຣີວິວຖົງເນາະ. ນີ້ແມ່ນຖົງເປ້ເດີ ຖົງພາຍເດີ ອອກໄປເດີນປ່າເນາະ. ຖົງມີສີ່ແບບເນາະ ມີສີ່ລາຍເນາະ. ອັນນີ້ແມ່ນລາຍນີ້ ຄ້າຍໆລາຍທະຫານນີ້ແຫຼະເນາະ. ແບບນີ້ ສ່ວນຕົວນີ້ແມ່ນລາຍສີດຳ ອັນນີ້ແມ່ນສີດຳ. ເນາະ ສີດຳ. ສ່ວນຕົວນີ້ແມ່ນລາຍທະຫານແບບນີ້ ແບບສີຂຽວ ອອກຂຽວໆໜ້ອຍໜຶ່ງເນາະ. ເຮົາຊິມາແທກເບິ່ງວ່າ ລວງຍາວປະມານຈັກເຊັນເນາະ. ລວງຍາວນີ້ປະມານ ໂອ້ ລວງຍາວນີ້ ຄວາມຍາວກໍ69 ເຊັນເດີ 68 ເຊັນປາຍ 69 ພໍດີ 69 ເຊັນໃນລວງຍາວເດີ. ສ່ວນລວງກວ້າງ ລວງກວ້າງແມ່ນ37 ເຊັນ 37 ເຊັນເດີ ລວງກວ້າງເດີ ລວງກວ້າງ37 ເຊັນ. ຄິດວ່າມັນໜ້າຈະຄືກັນເນາະ. 69 37 ຄືກັນອີ່ຫຼີເນາະ ບໍ່ໄດ້ແຕກຕ່າງກັນເລີຍລູກຄ້ານະ. 39 ມັນຕ້ອງ37 ອັນນີ້ 68 67 ເຊັນ 69 ເຊັນເນາະ. ເຮົາຊິມາເບິ່ງຂ້າງໃນ ຂ້າງໃນມັນເປັນຈັ່ງໃດເນາະ. ມາຣີວິວເບິ່ງຂ້າງໃນມັນເບິ່ງ. ຣີວິວແຕ່ສີດຳ ແຕ່ເຫັນເຂົາເຈົ້ານິຍົມມັກສີດຳ ແຕ່ມັນກໍຄືກັນນັ້ນແຫຼະເນາະ. ນີ້ ມັນຈະເປັນຈັ່ງຊີ້ ເປ້ໄດ້ເດ້ ຈັ່ງຊີ້. ຂ້າງຫຼັງມັນອັນນີ້ນະ ນີ້ຂ້າງຫຼັງເນາະ. ຕົວນີ້ຂ້າງໜ້າ ບ່ອນໃສ່ເປ້ນີ້ ນີ້ ນີ້ເນາະ ໜ້າ ເປ້ນີ້ ໃຫຍ່ເລີຍຜູ້ຊົມ ໃຫຍ່ ໃສ່ເຄື່ອງເຕັມຫຼາຍໆເນາະ. ໃນນີ້ຊິ ເຮົາເບິ່ງຂ້າງໃນມັນເດີ. ແລ້ວກໍມີຕົວນີ້ເອົາໄວ້ຮູດ ຮູດຊີ້ເດ້ ເອົາຮູດໃສ່. ໂອ້ ຫຼາຍ ສີນີ້ ຕົວສີດຳເນາະ ເນາະ. ນີ້ເນາະ ວິທີໃສ່ກໍບໍ່ຍາກ ວິທີເປ້ນະເນາະ. ອັນນີ້ກໍພຽງແຕ່ເຮົາເອົາຕົວນີ້ມາຍັດໃສ່ກ່ອນ ມີລັອກຢູ່ນີ້ເນາະ. ເບິ່ງນີ້ຄືກັນ ນີ້ ແລ້ວກໍສາມາດເປ້ໄດ້ເລີຍ. ອັນນີ້ນະ ກະເປົາເປ້ເດ້ ມີບັກກວ້າງໆນີ້ກໍໄດ້ ໃຫຍ່. ບາງທີເຮົາກໍ ເອົາຂາຊິເປ້ໃຫ້ເບິ່ງເນາະ ລູກຄ້າເດີ ນີ້ ຊິເປ້ໃຫ້ເບິ່ງ. ມັນຈະໄດ້ ຕົວນີ້ນະ ບັນຈຸເຄື່ອງໄດ້ຫຼາຍອີ່ຫຼີເນາະ ເພາະວ່າມັນເລິກ ແລ້ວກໍແໜ້ນໜາ ແລ້ວກໍທີ່ສຳຄັນ ຂ້າງໃນນີ້ມີຄ້າຍໆແຜ່ນຢາງເນາະ ແຜ່ນຢາງແບບນີ້ ຂ້າງໃນມັນເປັນແບບນີ້ ຄືແຜ່ນຢາງມັນກັນບໍ່ໃຫ້ເຄື່ອງເຮົາປຽກເນາະ. ໜານີ້ໄດ໋ ນີ້ນະ ທົນດີເນາະ ຮັບປະກັນໄດ້ ຕົວນີ້ທົນດີ ແໜ້ນໜາ ແຜ່ດີ ແລ້ວກໍທົນທານເດີ. ນີ້ ເປ້ໃຫ້ເບິ່ງ ມັນຈະເປັນຈັ່ງຊີ້ແຫຼະ ເປ້ກໍໄດ້ ນີ້. ຖ້າຕົວນີ້ມັນຍາວໂພດ ກໍເອົາຂຶ້ນອີກ ສາມາດດຶງຂຶ້ນອີກ. ມັນມີໃຫ້ປັບຫຼາຍລະດັບເດີ ລູກຄ້າ ມັນມີໃຫ້ປັບຫຼາຍລະດັບນີ້. ສັ້ນປັບໄດ້ ມັກສັ້ນມັກຍາວປັບໄດ້ ຄົນໂຕໃຫຍ່ກໍປັບໄດ້ເນາະ. ນີ້ ເວລາເປ້ກໍຈັ່ງຊີ້ ແລ້ວກໍສາມາດເອົາຕົວນີ້ຮັດເດ້ ມັນມີລັອກນີ້ເດ້. ຕົວນີ້ຖ້າມັນຍາວກໍຢືດເອົາລົງ ເອົາຂຶ້ນເອົາລົງໄດ້ເນາະ. ເວລາມັນໃສ່ມາໄດ້ຈັ່ງຊີ້ ນີ້ ມັນກໍລັອກໃສ່ແອວເຮົານີ້ເນາະ. ນີ້ ເບິ່ງຂ້າງຫຼັງເປັນຈັ່ງຊີ້ ຂ້າງຫຼັງນະ ນີ້ ອັນນີ້ຂ້າງຫຼັງເປັນຢ່າງນີ້ເນາະ. ຂ້າງໜ້າຮັດຕົວນີ້ເພື່ອບໍ່ໃຫ້ເຄື່ອງມັນຕົກ ເວລາເຮົາຍ່າງ ເວລາເຮົາເປ້ຈຶ່ງສະບາຍ ຮັດຈັ່ງຊີ້ ຈັ່ງຊີ້ເນາະ. ໂອເຄເນາະ ຂອງດີມີຄຸນນະພາບ ສັ່ງຈາກໂຮງງານໂດຍຕົງເດີ ສັ່ງຈາກໂຮງງານໂດຍຕົງ ດີແນ່ນອນ ບໍ່ຜິດຫວັງເນາະ. ເຊື່ອພໍ່ຄ້ານີ້ບໍ່ຜິດຫວັງ ເຄື່ອງນີ້ນະ ເບິ່ງ ແໜ້ນໜາດີ ແລ້ວກໍມີແຜ່ນຢາງຂ້າງໃນພ້ອມ. ໂຕ ຕົວນີ້ປາຍນີ້ມີບ່ອນຮູດ ຄືວ່າໃຫ້ເຄື່ອງເຮົາອອກ ຫຼືວ່າມີອັນລັອກນີ້ ອັນລັອກນີ້ ເຫັນບໍ່? ນີ້ ລັອກໂລດ ນີ້ເນາະ. ອັນນີ້ກໍງາມເນາະ ຕາມນີ້ເລີຍເນາະ. ບັນຈຸເຄື່ອງໄດ້ຫຼາຍແນ່ນອນ ສຳລັບສາຍແຄມປິງ ສາຍເດີນປ່າ ຢ່າລືມເດີ ສົນໃຈ ເພາະວ່າເຄື່ອງນີ້ມີເຄື່ອງຄຸນນະພາບຈາກໂຮງງານໂດຍຕົງເດີ. ເຄື່ອງໜາດີ ແລະ ຂ້າງໃນມີແຜ່ຢາງກັນໃຫ້ບໍ່ໃຫ້ເຄື່ອງຂອງທ່ານປຽກເນາະ. ສຳລັບສາຍແຄມປິງ ຢ່າລືມຈັດເດີ ສາຍເດີນປ່າທັງຫຼາຍເນາະ. ສຳລັບຜູ້ໃດຕ້ອງການກໍມີແຕ່ໂທສັ່ງ ຫຼືວ່າແຊັດຢູ່ຕິກຕັອກ ຢູ່ເຟສບຸກໄດ້. ສ່ວນສຳລັບເບີຕິດຕໍ່ແມ່ນ 28887792 ລູກຄ້າເດີ. ຢ່າລືມອຸດໜູນກັນ ວ່ານີ້ມາຈຳນວນຈຳກັດເນາະ ມາຊ້າລະ ຖ້າຮອບໜ້າ ເອົາມາແຕ່ 40 50 ອັນ ໝົດໄວແນ່ນອນເນາະ. ເຄື່ອງຄຸນນະພາບ ເຮົາບໍ່ໄດ້ຂາຍແພງຫຼາຍ ເຮົາຂາຍພໍດີ ລູກຄ້າກໍຈັບຕ້ອງໄດ້ເນາະ. ເຄື່ອງຄຸນນະພາບຈາກໂຮງງານໂດຍຕົງທີ່ເຮົາຂາຍຖືກທີ່ສຸດເນາະ. ບໍ່ເຊື່ອລອງຖາມ ລອງຊອກຫາມາໃຊ້ໄດ້. ໂຕນີ້ນະ ອຸປະກອນໂຕນີ້ມີຄຸນນະພາບແນ່ນອນ ສຳລັບສາຍແຄມປິງ ສາຍອອກເດີນປ່າທັງຫຼາຍເນາະ. ເລີກ ໂອເຄ ຂອບໃຈຫຼາຍເດີ ສຳລັບການສະໜັບສະໜູນມາຕະຫຼອດເນາະ. ຢ່າລືມພາກັນຊອກສັ່ງຊື້ເດີ. ຍາມຝົນນີ້ຕ້ອງໄດ້ຖົງມີຄຸນນະພາບ ອອກແຄມປິງທັງຫຼາຍເນາະ. ຂອບໃຈ.